ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ. ມື້ນີ້ພາມາເບິ່ງເຂົ້າພີ່ນ້ອງ ຫຼັງຈາກບໍ່ໄດ້ລົງຄລິບຫຼາຍມື້ຫຼາຍເວັນເນາະ. ນີ້ ແຕ່ກໍບໍ່ຄ່ອຍງາມປານໃດພີ່ນ້ອງ. ອັນນີ້ຄືເຂົ້າຫວ່ານ ຫຍ້າກໍຫຼາຍເນາະ ງົວກໍໄລ່ ໄລ່ທຸກມື້. ກຳລັງເລີ່ມອອກສ່ຳນີ້ແຫຼະ ທຸກໄຮ່ເລີຍພີ່ນ້ອງ ອອກພ້ອມກັນເລີຍນະ ຊິໄດ້ກ່ຽວເລີຍ ກ່ຽວພ້ອມກັນເລີຍພີ່ນ້ອງ. ຈັກເຫິງປານໃດແຫຼະ ເດືອນໜ້າຈັກວ່າໄດ້ກ່ຽວ. ກຳລັງອອກພ້ອມກັນເລີຍນີ້ ບໍ່ຄ່ອຍງາມປານໃດເດີເຂົ້າປີນີ້ກະ. ອັນທີ່ຈິງເຂົ້າກະງາມຢູ່ພີ່ນ້ອງ ແຕ່ມັນແຊງກັນກັບຫຍ້າຫັ້ນນະ ຫຍ້າກະເລີຍຖ້ວມເນາະ ບາງໄຮ່ກະຫຍ້າຖ້ວມ. ເຂົ້າອອກ ລົມກະວອຍໆ. ບາງຄົນເພິ່ນກະກ່ຽວແລ້ວ ເພິ່ນໃສ່ເຂົ້າດໍ ກ່ຽວແລ້ວກະຝົນຮຳເນາະ ມື້ວານນີ້ແຮງ ຝົນຕົກກະແຮງເຕີບ. ຄັນວ່າຝົນຮຳເຂົ້ານີ້ຕົກຄ່ອຍໆກະປຽກພີ່ນ້ອງເອີຍ ຂະໜາດນ້ຳໝອກຊື່ໆກະຍັງປຽກ ຍ້ອນແຫຼະຝົນ. ແຕ່ລະໄຮ່ມີແຕ່ອອກແບບນີ້ເບິດແຫຼະພີ່ນ້ອງ. ໃຜຊິມາກ່ຽວຊ່ອຍກະມາເດີ ເດືອນໜ້າພໍ້ກັນ ພໍ້ກັນກັບບັນຍາກາດທົ່ງນາສີທອງ. ເລີ່ມຊິເປັນສີທອງແລ້ວເດືອນໜ້ານີ້. ລ້ຽງງົວຄືເກົ່າພີ່ນ້ອງ ຫາກະມາແຕ່ຫຼັກ 35 ເນາະ. ສາວມາຊາຊວນໄປ ກໍໄປເປັນໝູ່ເພິ່ນ ເພິ່ນບໍ່ມີໝູ່ ຂ້ອຍເອງກໍບໍ່ມີໝູ່ ໄປນຳກັນ ເພາະວ່າມື້ນີ້ເພິ່ນພັກວຽກພີ່ນ້ອງ ພັກງານລອຍກະທົງຫັ້ນແຫຼະ ອອກພັນສາ. ຂ້ອຍເອງກໍບໍ່ໄດ້ໄປດອກ ລອຍກະທົງ. ຢູ່ນານີ້ແຫຼະພີ່ນ້ອງ ຢູ່ເຮືອນຢູ່ນາ. ໄປແນວໃດເງິນກໍບໍ່ຫຼາຍ ມີເງິນລະ 10 ລະ 20. ແບ້ເຂົາກໍໃຫຍ່ງາມອີ່ຫຼີ. ລັດງົວພີ່ນ້ອງ ເຂົ້າອອກແບບຊີ້ຫາ ມັນຫອມເດ້ ຫອມຫຸ້ຍ. ປ້າ ນີ້ນາໄຮ່ນີ້ ຫຍ້າຫຼາຍອີ່ຫຼີ. ນ້ຳບໍ່ອັ່ງ ນ້ຳບໍ່ອັ່ງກໍຜິດອີກ. ປູ້ ກ່ຽວບໍ່ໄດ້ເນາະ ບໍ່ກ່ຽວເອົາແຕ່ຫຍ້າບໍ? ລ້ຽງງົວພີ່ນ້ອງເອີຍ. ລ້ຽງງົວຄືເກົ່າພີ່ນ້ອງ. ເຂົາຈ້າງກ່ຽວເຂົ້າກໍບໍ່ໄດ້ໄປ ມັນບໍ່ມີຜູ້ລ້ຽງງົວ ຢາກໄປ ຢາກໄປ ໄປອັນພໍໄດ້ເງິນຊື້ຄຣີມທາໜ້າ ໄປພໍໄດ້ເງິນຊື້ຄຣີມທາໜ້າ ໜ້າກຳລັງຊິຂາວ ໜ້າກຳລັງຊິຂາວ ຄຣີມເບິດ ແລ້ວກະດຳຄືເກົ່າບາດນີ້. ເຮັດຫົວຜຶງຫົວຫຍຶງ. ມື້ນີ້ມາແຕ່ຫຼັກ 35 ໄດ້ຫຍັງ ໄດ້ຕີນໄກ່ 30 ພັນ ໄດ້ເງິນໄປ 100,000 ຂໍນຳແມ່. ຕີນໄກ່ 30 ພັນ ແລ້ວກະຜັກ 20 ພັນ ລ່ອນ 10 ພັນ ແລ້ວກະຈັກຊື້ຂອງກິນສຸກກະ 20 ພັນ ແລະ ຈັກໄດ້ອີ່ຫຍັງອີກພີ່ນ້ອງ ເຫຼືອເງິນ 5,000 ກີບຕິດຖົງ. ລົມວອຍໆ. ສຸພົນກໍພາກັນຈ້າງກັນກ່ຽວເຂົ້າກັບເຈົ້າອີ່ຕົນຢູ່ເດ້ພີ່ນ້ອງ. ມັນປຽກ ຂີ້ຄ້ານກູ້ ຂີ້ຄ້ານໄປປີ້ນຫັ້ນນະ ຄັນຊິເວົ້າ ກະດີແຕ່ວ່າເຮັດປະດັບ ຄັນເຮັດເປັນພອນ ໂອ້ຍ ເພື່ອຊິໄປປີ້ນອີກ. ເຄີຍແລ້ວພີ່ນ້ອງ ແຕ່ກີ້ນະ ລົງໄປປີ້ນເຂົ້າກັບແມ່ ນ້ຳຝົນຕົກໃສ່ເຂົ້າດໍ ຝົນຕົກແລ້ວນ້ຳໄຫຼ ປຽກເບິດ ກໍພາກັນລົງໄປປີ້ນພອນເຂົ້າອີກ ເມື່ອຍກວ່າຮອດກ່ຽວເຂົ້າ ເຈັບແອວກໍປານນີ້ ນ້ຳອະລິອະລໍ. ບັດຊຸມື້ນີ້ຮູ້ຈັກແລ້ວກະໃສ່ເຂົ້າງັນພີ່ນ້ອງ ໃສ່ເຂົ້າງັນນີ້ມັນຊິຫວິດຝົນ ເຮົາໃສ່ເຂົ້າດໍນະມັນຊິຖືກຊ່ວງຝົນ ແລ້ວກະໃສ່ເຂົ້າງັນເອົາ. ພວກໃດນາໂຄກກະໃສ່ເຂົ້າດໍ ພວກໃດນານ້ຳກະໃສ່ເຂົ້າງັນ. ຊຸມເຮົານາເຮົາກະເປັນນ້ຳເປັນຮ່ອງຢູ່ເນາະ ກະເລີຍໃສ່ເຂົ້າງັນເອົາ. ກະພໍດີສຸກ ປີນີ້ຊິສຸກພ້ອມກັນເບິດທົ່ງເລີຍ. ຈັກຊິເຮັດແນວໃດ ໃຜວ່າງກໍມາຊ່ອຍແດ່ເດີ. ຜູ້ໃດຢາກກິນເຂົ້າໃໝ່ກໍມາຊ່ອຍແດ່ເດີພີ່ນ້ອງ. ລ້ຽງງົວຄືເກົ່າຫັ້ນແຫຼະ ນັ່ງເຈົ້າຢູ່ນີ້ແຫຼະພີ່ນ້ອງເອີຍ. ຊຸມື້ນີ້ຫຍ້າຍາມໝາກກະບົກ ແລ້ວກະເຂົ້າອອກນີ້ກະຄືຍາມ ມັນລອຍ ທ່ຽວແຕ່ມາລອຍກິນເຂົ້ານີ້ ມັນຫອມ. ໂຕໃດແບບດື້ໆ ບໍ່ມີໝາກກະໂຫຼງກະເຫຼງແດ່ ກະແຮງດື້ ແຮງລອຍຄັກ ເຜີບໍ່ໄດ້ເດີ. ຄືເຈົ້າມານັ່ງຖ່າຍຄລິບແບບຊີ້ກະ ອັນນີ້ນັ່ງຢູ່ທາງເຂົ້າຊື່ໆໄດ໋ ຜູ້ເພິ່ນຢູ່ເທິງໂຄກ ເລີ່ມປິ່ນໜ້າລົງມາແລ້ວ. ພາມາເບິ່ງນາໄຮ່ນີ້ພີ່ນ້ອງ. ນີ້ເຫັນບໍ່ ຫຍ້າ ຫຍ້າສູງກວ່າເຂົ້າ ຫຍ້າຫຼາຍຫຼາຍນາໄຮ່ນີ້ ຫຍ້າຖ້ວມເບິດເລີຍ. ໂອ້ຍ ອັນນີ້ກະອືບໄຮ່ນາຢູ່ ລ້ຽງງົວພີ່ນ້ອງ. ນີ້ ອອກເບິດແລ້ວນະ ຊ່ຳນີ້ ເພາະວ່າຫວ່ານມື້ດຽວກັນເນາະ ຫວ່ານມື້ດຽວກັນແລ້ວນາເຮົາ ມັນກໍເລີຍອອກພ້ອມກັນ. ບັດຮອດຍາມເພິ່ນສຸກຫັ້ນແຫຼະ ຊິເອົາບໍ່ທັນ. ນີ້ເດ້ ສາວນະ ຜູ້ມັກລອຍກິນເຂົ້າ ລີ້ແຫຼະ ຈ່ອຍເດີ ຫຍັບລົງມາໃກ້ເຂົ້າແລ້ວເດ້. ງົວແມ່ລູກອ່ອນອັນນັ້ນກະຈັກວ່າລອຍກິນເຂົ້າແລ້ວບໍ່ຈັກ. ປ້າ ແມ່ນອີ່ຫຼີ. ນີ້ຄືນາໄຮ່ໃຫຍ່ຂອງເຮົາພີ່ນ້ອງ ອອກເບິດແລ້ວໄດ໋. ຈົນກົງແລ້ວເນາະ ເພາະວ່າງານນີ້ນະດຳກ່ອນໝູ່. ປີນີ້ຫາບໍ່ໄດ້ໄຖເລີຍນະ ຄາດຢ່າງດຽວ ເພາະວ່າປັງນ້ຳຂຶ້ນ ແລ້ວກໍດິນມັນອ່ອນແດ່ ແລ້ວຊຸເພິ່ນກໍພາກັນຄາດເລີຍ ບໍ່ໄຖເລີຍ. ຖືກບ່ອນເຈັບມືກໍປາດໂທ້ ຫົວມືຈົນຢາກຫັກ. ຫຍ້າອັນນີ້ກໍຫຼາຍ ຮົກເກີນ.